ນັ່ງຢູ່ຊີ້ກໍຍັງທຳມະດາຢູ່ພີ່ນ້ອງເນາະ. ແມ່ນ ນ້ຳມັນພໍດີແບບວ່າໜ້າມືດມານະ ປຶບລົງ ໂອ້ຍ ເອົາອີ່ຫຼີພີ່ນ້ອງເອີຍເນາະ. ຍ່າງກາຍເຂົ້າມາທາງບ້ານແຖວເຊໂນນີ້ພີ່ນ້ອງ ຍັງບໍ່ຮູ້ທັນຮູ້ຊື່ສຽງຮຽງນາມບ້ານເພິ່ນຄືກັນພີ່ນ້ອງເນາະ. ກັນພີ່ນ້ອງເອີຍເນາະ. ໂທ້ ຫຼັງຄາຍາມລົມຈັກປິວໄປແດ່ກໍມີພີ່ນ້ອງເອີຍ ຕາມເບິ່ງນີ້ເນາະ. ຂໍອະໄພພີ່ນ້ອງເອີຍເນາະ. ເປັດໄກ່ເພິ່ນກໍແຕກແຊວໆເນາະ. ການຊ່ວຍໃນເບື້ອງຕົ້ນພີ່ນ້ອງເອີຍເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະພົບພໍ້ກັບບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ອາກາດກະແດດໆ ຮ້ອນໆ ລົມໆ ນີ້ພີ່ນ້ອງເອີຍເນາະ. ມື້ນີ້ຍ່າງກາຍເຂົ້າມາທາງແຖວເຊໂນນີ້ແຫຼະພີ່ນ້ອງເອີຍເນາະ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ. ຈັກແມ່ນວ່າຊື່ສຽງຮຽງນາມບ້ານເມືອງວ່າແນວໃດເນາະ. ດຽວເຂົ້າໄປສອບຖາມທາງເອື້ອຍກັບອ້າຍເພິ່ນດີກວ່າພີ່ນ້ອງເນາະ. ໄປພີ່ນ້ອງເອີຍເນາະ ຕິດຕາມເບິ່ງບ້ານຊ່ອງເພິ່ນ. ໂດຍ ເຈົ້າ ສະບາຍດີເນາະ ເອື້ອຍເພິ່ນເນາະ. ຂໍອະນຸຍາດເນາະ ຊື່ສຽງຮຽງນາມວ່າແນວໃດເດ້ເນາະ? ໂອ້ ເອື້ອຍນ້ອຍ. ເອົາ ເອື້ອຍນ້ອຍເດີ ຂໍອະນຸຍາດ ຕຶບເນາະ. ມີຊື່ວ່າເອື້ອຍນ້ອຍເນາະ. ຂໍໂທດເດີ ອາຍຸຈັກປີແລ້ວເນາະ? 57 ໄດ້ລະ. 57 ໂອ້ ເຮົາຕ້ອງເອີ້ນວ່າຕູ້ແມ່ເນາະ. ເອີ້ນແມ່ເນາະ ແມ່ນ້ອຍເນາະ. ໂດຍ ໂດຍ ເຈົ້າ ເຈົ້າເນາະ. ຢູ່ຈັກຄົນອັນນີ້ເອື້ອຍ ແມ່ນ້ອຍ? ອັນນີ້ຜູ້ເປັນເອື້ອຍ ຜູ້ນັ້ນຫັ້ນນ້ອງຊາຍ. ໂດຍ ສອງຄົນ ຢູ່ສອງຄົນ. ໂອ້ ເຈົ້າ ເຈົ້າ ຢູ່ເທິງເປັນນ້ອງຊາຍ. ໂດຍ ນ້ອງ ໂດຍ ຄີງໆ ນີ້ແຫຼະ. ໂດຍ ນ້ອງກໍຄີງໆ ນີ້ແຫຼະ. ທາງບ່າວເຜິ້ງເຄີຍຫຼ້າກະຫາກະເຂົ້າມາຄັ້ງແລກພີ່ນ້ອງເນາະ. ໂດຍ ໂດຍ ສະບາຍດີເນາະ. ຂໍອະນຸຍາດເນາະ ແມ່ນ້ອຍ ຂໍອະນຸຍາດໄມ ຂໍອະນຸຍາດໄປສອບຖາມທາງອ້າຍເພິ່ນກ່ອນເນາະ. ໂດຍ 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 ຂໍອະນຸຍາດຂຶ້ນແດ່ເດີເນາະ. ໂດຍ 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 ຮຶບ ສະບາຍດີເນາະ. ສະບາຍດີອີກເທື່ອໜຶ່ງເດີ. ໂດຍ ໂດຍເນາະ ຂໍອະນຸຍາດເນາະ ອຶບ ເນາະ ໂທ້ ສະບາຍດີອີກເນາະ. ສະບາຍດີ ສະບາຍດີ. ໂດຍ ໂດຍ ຂໍອະນຸຍາດອ້າຍ ຊື່ຫຍັງເນາະ? ຊື່ອາດ. ອ້າຍອາດ. ໂດຍ ໂດຍ ໂທ້ ຂໍອະນຸຍາດບາດຄຳ ມືອ້າຍເປັນຈັ່ງຊັ້ນເລີຍບໍ່ອ້າຍ ຫຼືຈັ່ງໃດ? ເປັນໄປຊີ້ແລ້ວ ເປັນມາໄດ້ 3 ເຂົ້າ 4 ປີແລ້ວ. ໂດຍ ໂດຍ ເປັນ ຫາກບໍ່ໄດ້ເປັນແຕ່ເກີດເນາະ? ບໍ່ໄດ້ເປັນແຕ່ເກີດ. ອໍ ແຕ່ເກີດກໍແຂງແຮງດີແຫຼະ ທຳມາຫາກິນຕາມບ້ານຕາມເມືອງເພິ່ນຄືກັນ. ໂດຍ ຢູ່ນີ້ສອງຄົນເນາະ? ໂດຍ ຢູ່ກັບເອື້ອຍ. ຢູ່ມາຈັກປີແຫຼະ ອ້າຍອາດ? ຢູ່ນີ້ເອື້ອຍເພິ່ນຢູ່ມາໄດ້ປີໜຶ່ງແລ້ວ. ໂດຍ ເປັນທີ່ດິນທີ່ດອນຂອງອ້າຍບໍ່ ຫຼືແນວໃດ? ບໍ່ ຂໍເພິ່ນຢູ່. ອໍ ຂໍເພິ່ນຢູ່ເນາະ ພີ່ນ້ອງເອີຍ. ຝາກເປັນກຳລັງແຮງເຊຍແຮງໃຈແດ່ເດີພີ່ນ້ອງເນາະ. ທາງບ່າວເຜິ້ງກະເຂົ້າມາຄັ້ງແລກພີ່ນ້ອງເນາະ. ໂດຍ ເຫັນແຕ່ທາງບ່າວຕຽງກັບທາງບ່າວລີເພິ່ນເນາະ ທາງບ່າວບຸນບ້ານປ່າ ພີ່ນ້ອງເອີຍເນາະ. ເບິ່ງຕາມສະພາບນີ້ແຫຼະພີ່ນ້ອງເນາະ ເພາະວ່າ ໂດຍ ທາງລອບໆບ້ານເພິ່ນ ທາງບ່າວເຜິ້ງກະໄດ້ຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ຂໍອະນຸຍາດສ່ອງເບິ່ງອີກຈັກເລັກຈັກໜ້ອຍພີ່ນ້ອງເນາະ. ໂດຍ ຕາມສະບາຍເລີຍບ່າວເຜິ້ງ. ໂດຍ ໂດຍເນາະ ເຂົ້າມາເຫັນທາງອ້າຍອາດເພິ່ນທັກພີ່ນ້ອງເນາະ ທັກວ່າ ສະບາຍດີບ່າວເຜິ້ງ ບ່າວເຄີຍຫຼ້າເພິ່ນວ່າເນາະ. ໂດຍ ຄືຈັ່ງວ່າຮູ້ ຕິດຕາມຢູ່. ອໍ ຂອບມົກຂອບໃຈທາງອ້າຍອາດເພິ່ນຫຼາຍໆເນາະ. ຕິດຕາມທາງບ່າວຈັນ ທີມງານສາຍບຸນນີ້ທຸກຄົນ. ໂດຍ ເນາະ ກະຫວັງວ່າ ຍັງບໍ່ເພິ່ງເດີ ບໍ່ໄດ້ຕິດຕາມບົນ ມັນບໍ່ເດ້ງຂຶ້ນ. ອໍ ໂດຍເນາະ ເພາະວ່າທາງບ່າວເຜິ້ງຊ່ອງໃໝ່ອ້າຍເນາະ. ໂດຍ ຫວັງວ່າຊິເປັນມື້ຂອງລາວພີ່ນ້ອງເນາະ. ບຸນນຳພາວາສະໜາສົ່ງເພິ່ນກະ ໂດຍ ເປັນອັນ ສາທຸແລ້ວ ຂອງເພິ່ນພີ່ນ້ອງເນາະ ແລ້ວແຕ່ບຸນແລະວາສະໜາເນາະພີ່ນ້ອງ. ໂດຍ ຄົນເຮົາກໍໄດ້ ເຮົາກໍໄດ້ແຕ່ຊົດຊ່ອຍມາເກັບພາບບັນຍາກາດໃຫ້ພີ່ນ້ອງປ້າລຸງເນາະ ຜູ້ຈິດໃຈສາຍສັດທາເນາະ ຜູ້ທີ່ມີເມດຕາໄດ້ເຫັນເນາະພີ່ນ້ອງເອີຍ. ກະຊິປະມານນີ້ພີ່ນ້ອງເນາະ ຢູ່ກັບເອື້ອຍເພິ່ນສອງຄົນ ມາຂໍຢູ່ຂໍອາໄສໃນໃບບຸນໃບດິນເພິ່ນເນາະ. ໂດຍ ແລ້ວເຈົ້າຂອງທີ່ເພິ່ນບໍ່ວ່າຫຍັງບໍ່ອ້າຍ? ໄດ້ຍິນເອື້ອຍເພິ່ນວ່າ ເພິ່ນກໍມາເວົ້າ ມາບອກໃຫ້ໄປສາມສີ່ເທື່ອແລ້ວວ່າຊັ້ນ ແຕ່ວ່າເຮົາບໍ່ມີໝ່ອງໄປ ກໍເລີຍຂໍຢູ່ຕໍ່. ໂດຍ ໂດຍເນາະ ບ້ານເກີດເມືອງນອນເດ້ອ້າຍ ຂໍອະນຸຍາດ. ບ້ານເກີດກໍຢູ່ຄຸ້ມ 2 ນີ້ແຫຼະ ຢູ່ເຊໂນນີ້. ອໍ ຢູ່ຄຸ້ມ 2 ໂດຍ ໂດຍ. ຄຸ້ມ 2 ບ້ານມະນີວົງໄຊ. ໂດຍ ແຕ່ທີ່ດິນທີ່ດອນຢູ່ໃນບໍ່ມີບໍ່? ບໍ່ມີ. ໂດຍເນາະ. ເປັນຈັ່ງໃດລະບາດນີ້ເນາະ ທາງ ຄືໄດ້ຍິນວ່າທາງອັນທີມງານກະລວບລວມຢູ່ພີ່ນ້ອງເອີຍເນາະ. ກຳລັງຫາທຶນສົມທົບເນາະ ຊິຊົດຊ່ວຍອ້າຍເພິ່ນເນາະ ໄດ້ໜ້ອຍໄດ້ຫຼາຍສ່ຳໃດກະວ່າກັນໄປເນາະ ຕິດຕາມເບິ່ງກັນໄປພີ່ນ້ອງເອີຍເນາະ. ແລ້ວແຕ່ບຸນວາສະໜາຂອງອ້າຍເພິ່ນ ແລະ ເອື້ອຍເພິ່ນພີ່ນ້ອງເອີຍເນາະ. ກິນເຂົ້າແລ້ວບໍ່ຊະອ້າຍມື້ນີ້ເນາະ? ກິນແຕ່ເຂົ້າເຊົ້າ ເຂົ້າທ່ຽງຍັງບໍ່ທັນໄດ້ກິນ. ໄດ້ຫຍັງກິນເຂົ້າ ກິນເຂົ້າເຊົ້າເນາະ? ໄດ້ແກງເຫັດ. ແກງເຫັດ. ຊື້ບໍ່ ຫຼືວ່າໄປຫາເອງນີ້? ຊື້ເພິ່ນ. ໂດຍເນາະ. ເວລາໃຊ້ນ້ຳໃຊ້ໃນເດ້ ຈະໄປໃຊ້ໃນໃສ? ເພິ່ນນ້ຳສ້າງ. ນ້ຳສ້າງ. ໂອ້ໂທ້ ຊິວ່າຢູ່ພຸ້ນຄືຊິໄກຊ້ຳ. ເຫັນຢູ່ບໍ່ເນາະ ໝູງົວສອງໂຕ ງົວດຳໆນ້ອຍ ໆ. ພຸ້ນບໍ່? ໂດຍ. ໂອ້ ທາງບ່າວບຸນອັນບ້ານປ່າເພິ່ນວ່າຢາກຮູ້ຢາກເຫັນຢູ່ພີ່ນ້ອງເນາະ ທາງນັ້ນກະດຽວຊິໄປ. ເວລາໄປຕັກນີ້ ອ້າຍບໍ່ໄປຕັກ ຫຼືວ່າເອື້ອຍ? ຕັກນ້ຳມາໃຊ້ນີ້ເອື້ອຍແຫຼະຕັກ. ເຈົ້າກໍໄປບໍ່? ໄປຕັກອາບຊື່ໆນະ ຜູ້ຂ້າອາບບໍ່ໄດ້. ອາບບໍ່ໄດ້ ມືສັ່ນເນາະ. ໂດຍ. ຕ້ອງພະຍາຍາມກຳອອກກຳເຂົ້າເນາະ ມືໄມ້ນີ້ເນາະ. ໂອ້ ໂອ້ ເນາະ ສຽງລົມສຽງແລ້ງມາກະສັງກະສີດັງບຶ້ມບຶ້ມບ້ຳພີ່ນ້ອງເອີຍເນາະ. ໂດຍ. ມື້ນີ້ມີໃຜເຂົ້າມາແດ່ແລ້ວ ອັນທາງອ້າຍອາດ? ຍັງບໍ່ມີໃຜ ກຳລັງມີບ່າວຈັນ ແລ້ວກໍມີບ່າວເຜິ້ງ ແລ້ວກໍບ່າວເສຍ ບ່າວບຸນນີ້ແຫຼະເຂົ້າ. ເນາະ ໂດຍເນາະ. ກຳລັງມີ ຫາກໍມີສາມທ່ານນີ້ແຫຼະເຂົ້າ. ໂດຍເນາະ. ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍເນາະ. ນີ້ແຫຼະ ເບິ່ງຕາມສະພາບສິ່ງແວດລ້ອມຮອບຂ້າງພີ່ນ້ອງເອີຍເນາະ. ໂດຍ. ເບິ່ງສ່ຳນີ້ແຫຼະ ບ່າວເອີຍ ສ່ຳນີ້ນີ້ແຫຼະ ບໍ່ໄດ້ໂອ້ບໍ່ໄດ້ອວດ ແລ້ວກໍບໍ່ໄດ້ວ່າຮັ່ງວ່າມີ ບໍ່ໄດ້ວ່າຫຍັງແຫຼະ. ໂດຍ. ທຸກຍາກນີ້ແຫຼະ ຈັ່ງຄ່ອຍໄດ້ມາອາໄສເພິ່ນຢູ່. ໂດຍ ເນາະ ເຮົາກະຈັກຊິຊົດຊ່ອຍເພິ່ນແນວໃດ ກະມີແຕ່ວິງວອນຜູ້ໃຫຍ່ໃຈດີເພິ່ນແນມເຫັນເນາະ ພີ່ນ້ອງເນາະ. ໂດຍ ວ່າອັນລົງໄປອັນຫາທາງບ່າວບຸນເນາະ ອັນອ້າຍອາດເຮົາກໍໄດ້ ເພາະວ່າທາງເພິ່ນຊິພາໄປຊິໄດ້ເດ້ມື້ນີ້ເນາະ. ຮຶບ ເບິ່ງເດີ ລົງບັນໄດເນາະ ແຂ້ງຂານີ້ຍັງປົກກະຕິໜ້ອຍເນາະ. ໂດຍ ກໍມີ ແຕ່ສັ່ນ ມີ ສັ່ນເນາະ. ແຕ່ມັນສັ່ນແຂນນີ້ແຫຼະແຮງ. ໂດຍ ໄປກິນຫຍັງຜິດມາບໍ່ຈັກ? ບໍ່ໄດ້ ວ່າມັນຕັ້ງສັ່ນແບບຊີ້ໄດ ຕັ້ງສັ່ນແບບນີ້ເລີຍ. ໂດຍ. ອໍ ເລີ່ມແລກມັນກໍສັ່ນໃນນິ້ວມືນີ້ກ່ອນ. ໂດຍ ນິ້ວມືນິ້ວຊີ້ນີ້ ແລ້ວຄ່ອຍໆ ຄ່ອຍໆ ໂດຍ ແລ້ວມັນກໍສັ່ນແຮງຂຶ້ນມາເລື້ອຍ ຫຼາຍມື້ຫຼາຍເດືອນຫຼາຍປີຂຶ້ນມາກໍສັ່ນ ມາເຖິງປັດຈຸບັນນີ້ແຫຼະ. ໂດຍເນາະ. ໝໍເພິ່ນວ່າເປັນໂລກພາກິນສັນ. ພາກິນສັນ. ພາ ພາກິນສັນ. ໂດຍ. ອໍ ເຈົ້າໆ ເນາະ. ທາງຝັ່ງເຮົານີ້ເອີ້ນພາກິນສັນເນາະ ແຕ່ທາງ ໄທກໍເອີ້ນຄືກັນ. ຝັ່ງໄທເພິ່ນກໍເອີ້ນຄືກັນເນາະ. ໂດຍ. ເຄີຍໄປກວດແລ້ວເນາະ? ເຄີຍໄປກວດແລ້ວ. ອໍ ເຈົ້າໆ ເນາະ. ເຮັດແນວໃດບາດນີ້ພີ່ນ້ອງເອີຍເນາະ. ເອົ້າ ຊັ້ນ ຈັກໜ່ອຍອັນໃຫ້ທາງອັນ ຫາບ່ອນນັ່ງບ່ອນພັກກ່ອນພີ່ນ້ອງເອີຍເນາະ. ມາທາງພີ້ບໍ່ ມາທາງພີ້ບໍ່ ມັນຊິໄດ້ຮົ່ມ. ໂອ້ ໃສກໍໄດ້ອ້າຍເນາະ ທົນແດດທົນຝົນນີ້ ຖ້າວ່າເບິ່ງເຄີຍລ້ານີ້ກໍຢືນໜຶ່ງຄືກັນເນາະພີ່ນ້ອງເອີຍ. ອ້າຍເພິ່ນ ໂດຍເນາະ. ໂອ້ ເພິ່ນກໍມີເຄື່ອງປູກຂອງຝັງຢູ່ພີ່ນ້ອງເອີຍເນາະ ແຕ່ວ່າເປັນທີ່ດິນທີ່ດອນຕອນຫຍ້າ ເພິ່ນມາອາໄສໃບບຸນເພິ່ນຢູ່ພີ່ນ້ອງເອີຍເນາະ. ເຮັດແຕ່ດົນບໍ່ຊັ້ນ? ໂຕນີ້ຫາກະເຮັດອອກມາຫວ່າງຜູ້ຂ້າມານີ້. ໂດຍເນາະ. ແຕ່ເກົ່າກໍໃຊ້ຊີວິດຢູ່ໃນພຸ້ນບໍ່? ບໍ່ແລ້ວ ຜູ້ຂ້າຢູ່ກຸງເທບພຸ້ນໃດ. ອໍ ຢູ່ກຸງເທບ. ຫາກະມານີ້ໃດ. ມາໄດ້ຈັກປີແລ້ວ? ໃສ ຫາກະມາໄດ້ເດືອນກວ່າໆນີ້ແຫຼະ. ອໍ ເດືອນກວ່າໆ ແຕ່ວ່າທາງເອື້ອຍເຈົ້ານີ້ຢູ່ນີ້ແມ່ນບໍ່? ໂດຍ ທາງເອື້ອຍຢູ່ນີ້. ອໍ ເຈົ້າເນາະ ກໍເລີຍມາຮອດປຸບ ແລ້ວກໍມາອາໄສຢູ່ນຳກັນເລີຍເນາະ. ໂດຍ. ເພິ່ນສັ່ນພີ່ນ້ອງເອີຍເນາະ ທາງບ່າວເຜິ້ງກໍບໍ່ເຄີຍພົບເຄີຍພໍ້ເຄີຍເຫັນຈັກເທື່ອ ອັນໂລກແບບນີ້ເນາະ. ເຫັນແຕ່ແມ່ຕູ້ຂອງບ່າວເຜິ້ງເອງ ເພິ່ນໂລກຊະລາເນາະ ມືເພິ່ນຊິສັ່ນໜ້ອຍໜຶ່ງເນາະ ແຕ່ວ່າບໍ່ຖືວ່າສັ່ນແຮງປານນີ້ເນາະ. ເພິ່ນຊິສັ່ນດຶກໆໆ ຕາມພາສາອັນແບບວ່າອາຍຸເພິ່ນກໍຫຼາຍແດ່ນະເນາະ 80 ປາຍ 80 ກວ່າປີເນາະ ເພິ່ນສັ່ນໜ້ອຍໆ ສັ່ນໜ້ອຍໜຶ່ງພີ່ນ້ອງເອີຍເນາະ. ເນາະ ຕິດ າມຮັບຊົມນຳກັນອີກພີ່ນ້ອງເອີຍເນາະ. ຈັກໜ່ອຍຊິພາໄປເບິ່ງນ້ຳສ້າງວ່າຢູ່ໃກ້ຫຼືຢູ່ໄກພີ່ນ້ອງເອີຍເນາະ. ທາງອ້າຍເພິ່ນໃຊ້ຊີວິດແນວໃດ ການເປັນຢູ່ແນວໃດເນາະ. ໄປຕິດຕາມຮັບຊົມນຳກັນອີກເລັກນ້ອຍພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີ ສະບາຍດີ. ວ່າຊິຊວນເຈົ້າໄປເບິ່ງອັນນ້ຳສ້າງຢູ່ເດນີ້. ໄດ້ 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 ໄດ້ຢູ່ເນາະ. ໄດ້ຢູ່ ຄ່ອຍໆໄປໄດ້ບໍ່ບຸນ ໄປໄວບໍ່ໄດ້ນະ. ໂດຍ ໂດຍ ແບບວ່າເຮົາຢາກຮູ້ນະວ່າການທີ່ວ່າເຈົ້າໄປເຮັດເວລາເອື້ອຍບໍ່ຢູ່ຫັ້ນນະ. ໂດຍ. ມັນອັນຕະລາຍສ່ຳໃດຫັ້ນນະ. ໄປອີ່ຫຼີບໍ່ນີ້? ເອົາໄປນີ້ນະ ບໍ່ໄດ້ໄກເນາະ. ໂດຍ ໂດຍ ເນາະ ທາງມາຄັບ ເອົາແບບກະຖັງນ້ອຍໆຫັ້ນນະ ໄປໃຫ້ລາວສາທິດໃຫ້ເບິ່ງຫັ້ນນະ. ບ່າວບຸນບ້ານປ່າເພິ່ນເນາະ. ສະບາຍດີເນາະ ບ່າວບຸນບ້ານປ່າ. ສະບາຍດີ ສະບາຍດີ ສະບາຍດີເນາະ. ໄປ ຢາກຮູ້ການເປັນຢູ່ເພິ່ນແດ່ນະເນາະ ວ່າເພິ່ນໃຊ້ຊີວິດແນວໃດພີ່ນ້ອງເນາະ. ນີ້ ບໍ່ໄປກໍໄດ້ ບໍ່ເປັນຫຍັງ ໄປນຳກໍໄດ້. ອັນນີ້ຄືລອງການທີ່ວ່າເວລາອ້າຍລາວຢູ່ຜູ້ດຽວເນາະ ວ່າ ຊິເຮັດແນວໃດ ຊິເຮັດແນວໃດຫັ້ນນະ. ໂດຍ ໂດຍ. ຢ່າງກະສ່ຳນີ້ແຫຼະເນາະ. ໂດຍ. ກິນເຂົ້າກິນນ້ຳຫຼືວ່າ? ເຂົ້າເຊົ້າກິນແລ້ວ ກິນເຂົ້າເຊົ້າ ເຂົ້າທ່ຽງ. ຕອນນີ້ແວະຊື້ກັບເຂົ້າມາຝາກເດີ ດຽວເບິ່ງລົດຝາກມາກ່ອນ. ແຕ່ຂານີ້ຍັງອັນຮູ້ສຶກຢູ່ເນາະອ້າຍເນາະ. ໂດຍ. ແຕ່ມືນີ້ກໍຮູ້ສຶກ ແຕ່ວ່າມັນສັ່ນນີ້ມັນເນາະ. ແຕ່ກໍຮູ້ມີຮູ້ສຶກເກົ່າຫັ້ນແຫຼະ ແຕ່ວ່າມັນສັ່ນ. ໂອ້ ເຈົ້າ ເຈົ້າ ເຈົ້າເນາະ. ນ້ຳສ້າງເພິ່ນກໍ ເປັນແມ່ນນີ້ຫວາ 500 ໂດຍ 500 ແມັດ 300 300 400 ແມັດ ຜູ້ຈັກນີ້ເນາະ. ເອົານ້ຳສ້າງເພິ່ນນັ້ນແຫຼະ. ໂອ້ ຢູ່ນີ້ ນີ້ ນີ້ເນາະ. ໂອ້ ຄິດວ່າຕົ້ນໄມ້ພຸ້ນພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍໆເນາະ. ບໍ່ໄກຊັ້ນນະເນາະ ແຕ່ວ່າສຳລັບວ່າໂຕອ້າຍເພິ່ນນີ້ກໍ ຫ້ວຍ ເຮັດ ໂອ້ຍ ຊິລົ້ມແລ້ວບາດນີ້ເນາະ. ຂະໜາດຄົນເຫຼັກເດ້ນີ້ ສາຍາເພິ່ນນີ້ຄົນເຫຼັກພີ່ນ້ອງເນາະ. ຊິລົ້ມພຸບລົ້ມພາບແລ້ວ. ນີ້ຄືການຢູ່ເນາະ. ໂດຍ ໄດ້ຢູ່ຜູ້ຂາຍມາອາບຢູ່ພີ້. ເຂົາອາບມາຄືກັນບໍ່? ໂດຍ. ແຕ່ວ່າເພິ່ນມາອາບຢູ່ພີ້ ອັນນັ້ນເອົາໄວ້ອາໄສໃຊ້ຊື່ນະ ບໍ່ບຸນເນາະ. ໄວ້ໃຊ້ສອຍໃນຄົວເຮືອນນະ. ບໍ່ຢາກອັນເປັນກັບເປັນເວນຕໍ່ເອື້ອຍເພິ່ນຫັ້ນນະ. ແລ້ວມັນຕັກນ້ຳໃຫ້ອາບ ແລ້ວກໍຊິໂພດ ແຕ່ຂໍຊ່ອຍຕົວເອງໄດ້ ກໍຊ່ອຍຕົວເອງໄປ. ບໍ່ຢາກເປັນກຳເປັນເວນຕໍ່ກັນຫຼາຍກວ່ານີ້. ໂດຍ ສ່ຳນີ້ກໍກັບເປັນເວນມາພໍແລ້ວ. ໂດຍ ໂດຍເນາະ. ຮອດແລ້ວພີ່ນ້ອງເອີຍ ນ້ຳສ້າງເພິ່ນ ໃສເບິດນີ້ ນ້ຳສ້າງເນາະ. ໂອ້ ນີ້ເດ້ ນ້ຳບໍ່ເລິກປານໃດເນາະ. ນ້ຳກໍໃສຢູ່ເນາະ. ກິນນ້ຳບໍ່ນີ້ອ້າຍ? ໂດຍ. ໃຄແນ່ ແຕ່ວ່າຍັງຢູ່ສູງເນາະ ງົວຫຍັງກໍບໍ່ລົງບໍ່ຫຍັງຫັ້ນນະ. ເພິ່ນຖ່ວງຫີນໄວ້ເນາະ ໜັກ. ຄືອັນນັ້ນ ໂຕອັນນີ້ນະ ລາວເອົານ້ຳໜັກຫີນລົງເນາະ. ໂດຍ ໃຫ້ຖ່ວງ ຖ່ວງຖັງ ເພາະວ່າລາວສະບັດບໍ່ໄດ້ເນາະ. ນ້ຳກໍໃສຢູ່ເດ້ພີ່ນ້ອງເນາະ. ອາບຢູ່ນີ້ ກິນຢູ່ນີ້ພ້ອມ ໃສ. ຖາມວ່າອັນຕະລາຍບໍ່ ກໍຍັງມີສ່ວນຢູ່ ເພາະວ່າຂອບສ້າງກໍຕ່ຳແດ່ນະເນາະ ພໍດີຫົວກົ້ມລົງໄປເນາະ. ເຮົາຊິສາທິດໃຫ້ພີ່ນ້ອງເບິ່ງນະ. ເບິ່ງສາທິດໃຫ້ເບິ່ງເນາະ. ໂດຍ. ໂອ້ ນີ້ລະບໍ່ ວ່າສົມມຸດວ່າແຂ້ງຂາບໍ່ມີແຮງ ກໍຊິໄດ້ນັ່ງຢູ່ຊີ້ ກໍຍັງທຳມະດາຢູ່ພີ່ນ້ອງເນາະ. ແມ່ນ. ນັ່ງ ມັນພໍດີແບບວ່າໜ້າມືດມານະ ປຶບລົງນີ້ ໂອ້ຍ ເອົາອີ່ຫຼີ ປຶບລົງນີ້ນີ້ ວ້າວ ພີ່ນ້ອງເນາະ. ໜັກ ຖັງເພິ່ນກໍຕັກໄປທາງເທິງໜຶ່ງເນາະ. ໂດຍ ໂດຍ. ຄຳວ່າບໍ່ໃສ່ກ້ອນຫີນນີ້ ລາວສະບັດບໍ່ໄດ້ເນາະ. ສະບັດບໍ່ໄດ້ເນາະ ເພາະວ່າມັນເຄີຍຕັກຢູ່ເດ້ເນາະ. ມັນຕ້ອງໃສ່ສະບັດໃຫ້ອັນວ່າມັນຈົມລົງເດ້. ໂດຍ ໂດຍ ໂດຍ. ຄົນມາເລີຍເນາະ. ນີ້ມັນຕ້ອງມີກ້ອນຫີນຖ່ວງ ຖ່ວງ ນ້ຳໜັກໃຫ້ມັນຈົມລົງ ໂດຍ ເນາະ. ປະມານນີ້ພີ່ນ້ອງເນາະ. ເຢັນຊື່ນໃຈ ນ້ຳເຢັນໆ ເນາະ. ໂດຍ ເອົາ ຫິ້ວເມືອເລີຍບໍ່ ຫຼືວ່າຈັ່ງໃດ? ຫິ້ວເມືອບໍ່? ກໍໄດ້ເນາະ. ໃຫ້ອ້າຍເພິ່ນມາເບິ່ງສາທິດຊື່ເນາະ. ຖ້າວ່າອັນປາກສ້າງ ສູງຂຶ້ນກວ່ານີ້ກໍຊິປອດໄພຢູ່ພີ່ນ້ອງເນາະ ປະມານຂຶ້ນມາອີກຈັກ 50 ເຊັນນີ້ເນາະ ເພາະວ່າເຮົາເອົາຂາເຮົາຄ້ຳປຶບໄດ້ ຊິບໍ່ຕົກ. ອັນນີ້ຖ້າວ່ານ້ຳຂຶ້ນມາຫຼາຍກວ່ານີ້ ເລື່ອງສັດ ເລື່ອງຫຍັງ ງົວຄວາຍ ໝູໝາເປັດໄກ່ມານີ້ກໍອັນຕະລາຍຄືກັນພີ່ນ້ອງເນາະ ບໍ່ໄດ້ວ່າແຕ່ຄົນ. ເປັນໝ່ອງລາວມາຕັກນ້ຳ ເວລາມາ ເວລາອັນເອື້ອຍຢູ່ກໍແມ່ນໄດ້ມາອາບນີ້ຄືເກົ່າເນາະ. ໂດຍ ມາອາບຄືເກົ່າ. ເພິ່ນກໍຊ່ອຍຕົວເອງໄປໃນໂຕ ຄືຄວາມໝາຍລາວບໍ່ຢາກໃຫ້ເອື້ອຍຕັກນ້ຳໃຫ້ອາບ. ໂດຍ ໂດຍເນາະ ແຕ່ວ່າຕັກໃຊ້ສອຍໃນຄົວເຮືອນນີ້ແມ່ນເອື້ອຍເພິ່ນຕັກໄປໄວ້ໃຫ້ເນາະ ພໍໄດ້ລ້າງຖ້ວຍລ້າງຊາມ ໂດຍ ໃສ່ຂອງຢູ່ຂອງກິນ ພໍໄດ້ກິນໄດ້ດື່ມ ອັນລ້າງມືລ້າງໄມ້ໜ້ອຍໜຶ່ງພີ່ນ້ອງເນາະ. ໂດຍ ແຕ່ວ່າອາບນີ້ໃຊ້ນ້ຳຫຼາຍກະມາຕັກອາບເອງຫັ້ນນະເນາະ. ໄປຊັ້ນເນາະ ມາເຮົາຢືນ. ຕັກສັ່ນເດ້ ແຕ່ວ່າເຮັດເອົາອັນນັ້ນສ້າງພາບອີ່ຫຍັງເດ້ພີ່ນ້ອງເນາະ ຕັ້ງມືສັ່ນອັນນີ້ໄດ໋ເນາະ. ຄົນເຮົາກະເຖົ້າມາກະ ເວລາ ເກືອບທຸກຄົນແຫຼະເນາະ ມືຊິສັ່ນຈັ່ງຊີ້ ແຕ່ວ່າບໍ່ສັ່ນແຮງຄືຊີ້ ເພາະວ່າທາງແມ່ຕູ້ວ່າເພິ່ນເອງກະສັ່ນຄືກັນເນາະ. ເວລາເພິ່ນກິນໝາກກິນຫຍັງນີ້ ເພິ່ນຊິຄ່ອຍໆຈັບ ມືກະສັ່ນເຍອະ ສັ່ນໜ້ອຍໜຶ່ງຫັ້ນນະ. ເອື້ອຍນີ້ອາຍຸເທົ່າໃດກໍເພິ່ນວ່າ 57 ປີ ທາງອັນອ້າຍເດ້ຊັ້ນເນາະ 50 50 ໂດຍ ເອື້ອຍອາດ ຊື່ເພິ່ນວ່າອ້າຍອາດ ພີ່ນ້ອງເອີຍເນາະ. ໂດຍ ແລະຕາມພາບບັນຍາກາດແບບນີ້ ພີ່ນ້ອງເອີຍເນາະ. ຢູ່ເຂດເຊໂນ ແຕ່ທາງເຂົ້າມາກໍລຶກລັບຄືກັນ ເນາະ. ໂດຍ ມື້ເຊົ້າມາກໍມາລ້າງໜ້າຢູ່ນີ້ແຫຼະ ມື້ເຊົ້າບໍ່ໄດ້ໃຊ້. ໂດຍ ຍາມມື້ເຊົ້າເພິ່ນກໍບໍ່ໄດ້ໃຊ້ນ້ຳທີ່ຢູ່ເຮືອນເນາະ ເພາະວ່າເອົາໄວ້ໃຊ້ຍາມຈຳເປັນເນາະ. ເພິ່ນມາລ້າງໜ້າລ້າງຫຍັງ ເພິ່ນກໍໄປລ້າງຢູ່ສາງເນາະ. ຕອນລາວບໍ່ຢູ່ ໂດຍ ເນາະ. ເບິ່ງຢູ່ນະ ເວລາໄປອາບນ້ຳເນາະ. ໂດຍ ຊິວ່າບ້ານກໍບໍ່ແມ່ນເນາະ ເປັນກະຕູບຫຼືກະຕ໊ອບ. ທາງທີມງານເຮົາກໍມີສົມທົບເຂົ້າມາແລ້ວ ພີ່ນ້ອງເອີຍເນາະ ສ່ວນຊ່ວຍເຂົ້າມາແລ້ວເນາະ ແຕ່ວ່າຊິໄດ້ສ່ຳໃດ ໜ້ອຍຫຼາຍສ່ຳໃດກໍ ກ້າວຂາບໍ່ໄດ້ ລອງເບິ່ງກັນໄປອີກ ພີ່ນ້ອງເອີຍເນາະ. ກໍແລ້ວແຕ່ບຸນວາສະນາອ້າຍເພິ່ນ ພີ່ນ້ອງເອີຍເນາະ. ຖ້າວ່າທາງເຮົາກໍໃຜຢາກຊົດຢາກຊ່ວຍກໍ ທາງເຮົາກໍຍິນດີຊິເປັນສະພານບຸນໃຫ້ ພີ່ນ້ອງເອີຍເນາະ. ນ້ຳຈິດນ້ຳໃຈແລ້ວແຕ່ເນາະ ເຄື່ອງຢູ່ຂອງກິນ ເສື້ອຜ້າໜ້າແພ ອັນໃດກໍແລ້ວແຕ່ເນາະ. ໝ່ອງມັນເຂົ້າບໍ່? ໂດຍ ຖ້າມັນລົມແຮງກໍລົງມາດັງຢູ່ພີ້ ຖ້າມັນມີລົມກໍດັງຢູ່ພີ້. ບ່ອນດັງໄຟເພິ່ນສອງບ່ອນ ພີ່ນ້ອງເນາະ. ລົມແຮງນີ້ລົງມາຢູ່ນີ້ເນາະ. ລົມບໍ່ແຮງຢູ່ຫັ້ນເພິ່ນ ຖ້າລົມແຮງເພິ່ນຊິໜຶ້ງເຂົ້າຢູ່ນີ້ເນາະ. ຊ່ວງມັນແດດແຮງເນາະ ເປັນໄກ ພີ່ນ້ອງເນາະ. ມັນອາກາດມັນເຢັນແດ່ ອາກາດປ່ຽນແປງ ເຮັດໃຫ້ຄົນເປັນໄຂ້ເປັນໜາວແດ່ຊ່ວງນີ້ເນາະ. ບາງທີບາງທາງກະເງິນຍັງບໍ່ທັນພໍເນາະ. ໂດຍ ເພິ່ນສົມທົບມາແລ້ວບໍ່? ແມ່ນ ມີຢູ່ ແຕ່ກະ ໂດຍ ຍັງໄດ້ຄົນລະເລັກຄົນລະນ້ອຍເນາະ. ເຈົ້າ ເຈົ້າ. ສ່ວນທາງບ່າວບຸນກະຍັງບໍ່ທັນມີ ໂດຍ ມາເນາະ. ຖ້າວ່າບໍ່ມີມາກະຊິມາແຈ້ງຍອດສົມທົບຢູ່ເນາະ. ເນາະ ອັນນີ້ເວລາເອື້ອຍບໍ່ຢູ່ກະຢູ່ແຖວນີ້ເນາະຕິອ້າຍ? ໂດຍ. ກະມີໝູ່ຄູ່ມາຫຼິ້ນນຳຢູ່ບໍ່ອ້າຍ? ບໍ່ມີ. ບໍ່ມີເລີຍບໍ່? ມີເອື້ອຍຜູ້ດຽວເລີຍ ເອື້ອຍຢູ່ໃນບ້ານ ເພິ່ນມາຈອບມື້ວານ. ໂດຍ. ເອື້ອຍຮັກຫັ້ນນະ. ກະມີເຮືອນດຽວຫັ້ນແຫຼະ. ໂດຍ ໂດຍ. ຢ້ານວ່າຄົນແບບວ່າມາເບິ່ງງົວເບິ່ງຄວາຍຕອນນັ້ນ ຢ້ານວ່າຜ່ານລົດ ຂີ່ລົດຜ່ານມາຈັ່ງຊີ້ນະ. ເອີ ກໍມີຜູ້ເອີ້ນໃສ່ຢູ່. ເອີ້ນຖາມເອີ້ນຫຍັງຢູ່ເນາະ. ໂດຍ. ແຕ່ວ່າຊິມານັ່ງຫຼິ້ນນຳຕະຫຼອດກໍບໍ່ຄ່ອຍມີເນາະ. ບໍ່ຄ່ອຍ. ໂດຍ. ນ້ຳໃນນີ້ທາງເອື້ອຍລາວຕັກໄວ້ເບິດແລ້ວເນາະ. ໂອ້ ລົມກໍມາແຮງ ຂນາດເລີຍເນາະ. ລາວຕຽມໃສ່ກ້ອນຫີນໄວ້ເນາະ. ທາງອ້າຍເພິ່ນເລີຍເນາະ. ເອົ້າ ສຳລັບທາງເຮົາກໍຊິຂໍຕົວລາກ່ອນເດີ ຂອບຄຸນ. ໂດຍ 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 ໂອເຄເນາະ. ໂດຍ ໂດຍເນາະ. ໂດຍ ສະບາຍດີ ເນາະ. ໂດຍ ໂດຍ ເນາະ ທາງອ້າຍອາດກໍຂໍໃຫ້ຜູ້ໃຫຍ່ໃຈດີເພິ່ນແນມເຫັນເນາະ ບຸນຄ້ຳນຳສູ່ເນາະ. ໂດຍ. ສຳລັບຄລິບນີ້ກໍຄືຊິຂໍຕົວລາພີ່ລານ້ອງໄປກ່ອນພີ່ນ້ອງ ຂໍອະນຸຍາດໄປທາງອື່ນກ່ອນພີ່ນ້ອງເອີຍເນາະ. ຂອບຄຸນຂອບໃຈຫຼາຍເດີ ບ່າວເຜິ້ງເດີ ທີ່ມາຢ້ຽມມາຢາມເດີ. ໂດຍ ໂດຍ ໂດຍເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງເດີ. ໂດຍ ອ້າຍກໍຄືກັນເນາະ. ໄປເໜືອລົງໃຕ້ ຂໍໃຫ້ໄປຮອດປອດໄພເດີ. ໂດຍ ໂດຍເນາະ ສາທຸເນາະ. ຂໍອະນຸຍາດໄມຄືນເນາະອ້າຍເນາະ. ໂດຍ. ຢູ່ດີມີແຮງໄດ້ເດີເນາະ ແລະ ໂດຍ ມີຂ່າວດີຫຍັງກໍຊິມາແຈ້ງທາງອ້າຍເພິ່ນອີກເທື່ອໜຶ່ງພີ່ນ້ອງເນາະ. ທາງບ່າວເຜິ້ງກໍຍັງບໍ່ທັນມີເນາະ ແຕ່ວ່າມີແນວໃດກໍຊິແຈ້ງສົມທົບມາອີກເທື່ອໜຶ່ງ ຊິມາແຈ້ງຂ່າວດີອ້າຍເພິ່ນພີ່ນ້ອງເນາະ. ເນາະ ຢູ່ດີມີແຮງເນາະອ້າຍເນາະ. ໂດຍ ໂດຍ ໂດຍເນາະ. ໄປ ເຮົາກໍໄດ້ ລົມມາພີ່ນ້ອງບາດນີ້ເນາະ. ໂອ້ ລົມກໍໄດ້ເນາະ ໃຫ້ທາງບ່າວບຸນບ້ານປ່າເພິ່ນໂອ້ລົມກັບອ້າຍເພິ່ນພີ່ນ້ອງເນາະ. ທາງເຮົາກໍຊິຂໍອະນຸຍາດຂໍໂຕລາພີ່ລານ້ອງແຕ່ພຽງສ່ຳນີ້ພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ພໍ້ກັນຄລິບໜ້າເນາະ. ທາງເຮົາກໍຊິຕ່າວອວຍຄືນໄປທາງອື່ນຕໍ່ພີ່ນ້ອງເນາະ. ສຳລັບຄລິບນີ້ເອົາເປັນວ່າສະບາຍດີພີ່ນ້ອງເນາະ.